ລົດ ພາຍຫຼັງເລີກວຽກເລີກງານໃນຍາມຫົວແລງ ຜູ້ຊົມ. ເປັນຕາມ່ວນເດ້ຜູ້ຊົມ ເບິ່ງເຂົາເຈົ້າເຕະກໍດີ ແຕ່ວ່າບັດເຮົາໄປເຕະແລ້ວເມື່ອຍ ບໍ່ໄດ້ເຕະດົນເລີຍ. ຖ້າວ່າມັກອ່ານ ດຸອ່ານກໍຈະເຫັນນະ ເປັນເລື່ອງນິທານຄັກແນ່ ກໍເລື່ອງສີໂຫສັງທອງ ສີໂຫສັງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດຍາມແລງ ຢູ່ທີ່ຂອບເຂດສວນສາທາລະນະ ຢູ່ໃກ້ກັບເດີ່ນທາດຫຼວງວຽງຈັນ. ກໍຖືວ່າບໍ່ໄດ້ມາເສັ້ນທາງນີ້ດົນແລ້ວ. ຕອນນີ້ຂ້າພະເຈົ້າຍ່າງອອກຈາກບ້ານທາດຫຼວງໃຕ້ ຢູ່ທາງອ້ອມໂຮງຮຽນສະຕະວັດທີ 21 ນີ້ ຈະຍ່າງໄປພຸ້ນ ໄປເດີ່ນທາດຫຼວງ ແລ້ວກໍໄປເບິ່ງທາງວັດທາດຫຼວງນັ້ນວ່າບັນຍາກາດໃນຍາມຫົວແລງຈະເປັນແນວໃດ. ມື້ນີ້ກໍເປັນວັນທີ 22 ເດືອນ 8 ປີ 2026 ທ້າຍຄ່ຳຍາມແລງ. ໄປຮັບຊົມພ້ອມກັນເລີຍວ່າຈະເປັນແບບໃດ. ກໍຄືທີ່ເຫັນຢູ່ຫັ້ນກໍຈະເປັນຖະໜົນໜອງບອນ ອອກຈາກທາດຫຼວງໄປຮອດໜອງບອນ ຈົນຮອດໄຟແດງຕະຫຼາດເຊົ້າ ເຊິ່ງເປັນຖະໜົນໜອງບອນ. ໃນຍາມຄ້າຍຄ່ຳລົງແລງນີ້ ວັນທີ 22 ເດືອນ 8 ປີ 2026 ກໍຖືວ່າເບິ່ງສະພາບບັນຍາກາດນີ້ກໍຖືວ່າເປັນປົກກະຕິ ຈະບໍ່ມີງານບຸນງານຫຍັງ ກໍຈະເຫັນສະພາບລົດແລ່ນຢູ່ໃນຖະໜົນຫົນທາງ ກໍຄືທີ່ເຫັນຢູ່ໃນນີ້ແຫຼະຜູ້ຊົມ. ນີ້ຢູ່ທາງເບື້ອງໜ້າພຸ້ນກໍຈະເປັນເດີ່ນພະທາດຫຼວງວຽງຈັນ. ຂ້າພະເຈົ້າກໍຍ່າງຂ້າມໄປຄົນລະໂຄ້ງເຂົ້າໄປຈຸດໜຶ່ງທີ່ວ່າຢູ່ທາງວັດຫັ້ນແຫຼະ. ນີ້ກໍຈະເປັນລົດ ພາຍຫຼັງເລີກວຽກເລີກງານໃນຍາມຫົວແລງຜູ້ຊົມ. ນີ້ສ່ວນລົງໄປທາງເບື້ອງຂວາ ລົງໄປລຸ່ມພຸ້ນກໍຈະໄປຊອດໄຟແດງທາດຫຼວງ ເຊິ່ງເປັນຖະໜົນໜອງບອນນີ້ເອງ. ໄປ ເຂົ້າໄປເດີ່ນເບື້ອງໃນ ກໍຖືວ່າທ່າມກາງອາກາດບັນຍາກາດຝົນບໍ່ຕົກ ກໍຖືວ່າເປັນເບິ່ງຟ້າບົດໆແດ່ໜ້ອຍໜຶ່ງ ກໍຈະມີຜູ້ຄົນມາແລ່ນອອກກຳລັງກາຍ. ນີ້ກໍຈະມີການອັບເດດມາໃຫ້ຜູ້ຊົມໄດ້ຮັບຊົມນີ້ເອງ. ເຫັນບໍ່? ກໍຖືວ່າເປັນມື້ປົກກະຕິເດີ ຄົນມາແລ່ນຢູ່ໃນນີ້ຫຼາຍພໍສົມຄວນໃນແຕ່ລະມື້ ວັນຈັນຫາວັນອາທິດ ຖ້າວ່າບໍ່ມີຝົນຕົກປະມານນີ້ນະ. ໃນສ່ວນນີ້ຂ້າພະເຈົ້າຈະເຂົ້າໄປນີ້ ແລ້ວລ້ຽວຂວາລົງໄປລຸ່ມພຸ້ນ. ກ່ອນອື່ນຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ກໍເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ກໍຖືວ່າຢູ່ໃນເດີ່ນທາດຫຼວງຜູ້ຊົມ ໃນມື້ງານບຸນນະມັດສະການພະທາດຫຼວງທຸກໆປີນີ້ ຄົນນີ້ເຕັມ ໂດຍສະເພາະຢູ່ໃນຂອບເຂດເດີ່ນຫຍ້າຈຸດນີ້ໄປ ເພິ່ນກໍຈະເຮັດເປັນບ່ອນ ອັນນ່າ ຮ້ານຄ້າຮ້ານຂາຍທີ່ບູດຕ່າງໆ ທີ່ຂຶ້ນມາຈັດວາງສະແດງຂາຍຢູ່ໃນແຫ່ງນີ້. ນີ້ຂ້າພະເຈົ້າຈະອອກໄປທາງນີ້ ລົງໄປລຸ່ມນີ້ກ່ອນ ເພາະວ່າບໍ່ໄດ້ໄປດົນລະ ຈຸດນີ້ວ່າຈະເປັນແບບໃດ. ໃນສ່ວນໄປຊື່ເພິ່ນກໍຈະເປັນບ່ອນຫຼິ້ນເດັກນ້ອຍ ເຊິ່ງເປັນການບໍລິການ ຈະເປັນມ້າໝູນສະໄລເດີໃນຈຸດພຸ້ນ ເຫັນບໍ່ ຢູ່ໃກ້ກັບບ່ອນໜອງສະພັງເລນພຸ້ນ. ແຕ່ວ່າຂ້າພະເຈົ້າຈະບໍ່ໄປທາງນັ້ນ ຈະໄປທາງເບື້ອງນີ້ ຈະໄປ ອັນນ່າ ທາງຮ້ານຂາຍສະຕາບັກ ດັກຈຶ້ງ ກາເຟ ສີກອງ ນີ້ກໍຈະເຂົ້າໄປນີ້. ທີ່ຈິງເຂົ້າໄປທາງເບື້ອງນັ້ນພຸ້ນ ແຕ່ທາງເຂົ້າເບື້ອງໜ້າຈະເຊິ່ງພະທາດຫຼວງວຽງຈັນ ທີ່ຂ້າພະເຈົ້າຈະລັດໄປທາງເບື້ອງນີ້ກ່ອນ. ເທື່ອອີກໜຶ່ງບັນຍາກາດໃນຍາມຫົວແລງ ເຫັນບໍ່ ຄືທີ່ວ່າທີ່ເຫັນຢູ່ໃນນີ້ກໍ ທ່າມກາງບັນຍາກາດຊາວນະຄອນຫຼວງວຽງຈັນ ບໍ່ວ່າແຕ່ຊາວນະຄອນຫຼວງວຽງຈັນ ແລະ ກໍຖືວ່າມີຜູ້ຄົນມາຈາກຕ່າງແຂວງມາອາໄສຢູ່ໃນນະຄອນຫຼວງວຽງຈັນ ກໍຖືວ່າຍາມແລງ ຖືວ່າຜູ້ທີ່ມີເງື່ອນໄຂ ມີໂອກາດ ມີເວລາ ກໍໄດ້ມາຍ່າງມາອອກກຳລັງກາຍ ຄືທີ່ເຫັນຢູ່ໃນນີ້ແຫຼະ ກໍຄຶກຄື້ນພໍສົມຄວນເດ້. ກໍເດີນທາງໄປເລື້ອຍໆ ໃນຈຸດນີ້ຈະແນະນຳໃຫ້ຜູ້ຊົມ ກໍຖືວ່າໄປປຽບທຽບໃນມື້ບຸນ ຄົນນີ້ປານສະໝົດເລີຍຢູ່ຈຸດນີ້. ນີ້ ຈຸດນີ້ກໍຈະເປັນບ່ອນຂາຍເຄື່ອງ ໂດຍສະເພາະເປັນຫ້າງຮ້ານຂາຍພວກເປັນທອດເປັນຈືນຂອງແກ້ມນະ ຢູ່ຈຸດນີ້ຖືວ່າເຕັມເດ້. ເພາະວ່າຮອດມື້ເພັງ 11 ເພັງກໍຈະມີເພິ່ນຈູດພຸທີ່ຢູ່ ອັນນ່າ ເບື້ອງວັດທາດຫຼວງຫັ້ນ. ກໍນອກຈາກນັ້ນແລ້ວ ຢູ່ຈຸດນີ້ກໍຈະເປັນຮ້ານຂາຍ ນີ້ຈະເປັນ ຂາຍກາເຟດັກຈຶງເຊກອງ ສະຕາບັກ ສະຕາດັກຈຶງຄອບຟີ ເປັນຮ້ານຂອງເພິ່ນຢູ່ນີ້ເດ້ ຈະເປັນຮ້ານຄອບຟີ ຢູ່ນີ້ ຜູ້ຊົມ ຢູ່ຕິດກັບກຳແພງອັນນ່າ ວັດທາດຫຼວງ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ອັນນີ້ຂ້າພະເຈົ້າຈະເລາະອ້ອມຮອບໄປຈຸດນີ້ແລ້ວກໍຄົງໃຫ້ເບິ່ງໃນສະພາບໃນມື້ປົກກະຕິ ຜູ້ຊົມເອີຍ. ນອກຈາກນັ້ນແລ້ວກໍຍັງເປັນອີກໜຶ່ງສະຖານທີ່ທີ່ມີນັກທ່ອງທ່ຽວມາຊົມມາເລາະນີ້ ກໍຈະຍ່າງອອກໄປພຸ້ນ ແລ້ວໄປຊອດທາງເບື້ອງໜ້າພະທາດຫຼວງວຽງຈັນ ແລ້ວຈາກນັ້ນຈະເຂົ້າໄປໃນເດີ່ນວັດນີ້ ນີ້ຈະມີເດີ່ນວັດທາງເບື້ອງໜ້ານີ້ ວ່າຈະເປັນແບບໃດ. ກໍຖືວ່າຄ້າຍຄ່ຳຍາມແລງ ພາຍຫຼັງເລີກວຽກເລີກງານ ຜູ້ຊົມເອີຍ ກໍຖືວ່າມີເວລາແຕ່ລະຍາມຫົວແລງ ຕອນສວຍເຮົາບໍ່ມີເວລາມາ. ໂອ້ ໄປທາງເບື້ອງນີ້ຊະ ໄປເບິ່ງ ເພາະວ່າມີເຂົາ ອັນນ່າ ເຂົາເຈົ້າເຕະໝາກກະຕໍ້ໄດ້ທຸກໆມື້ ຢູ່ໃນຈຸດຕິດກຳແພງ ອັນນ່າ ວັດທາດຫຼວງກາງຫັ້ນເອງ. ໄປເບິ່ງໃກ້ໆກ່ອນ ງານກິລາເພິ່ນວ່າ. ຕົ້ນຫຍັງຜູ້ຊົມ ອັນນີ້ຊິແມ່ນຕົ້ນປາມ ບໍ່ແມ່ນເດ້ ຊິແມ່ນຕົ້ນຄໍ້ບະ ອັນນ່າ ຕົ້ນໝາກຕານ ບໍ່ແມ່ນຄືກັນ. ໃຜຮູ້ກໍສະແດງຄວາມຄິດເຫັນມາເລີຍເດ້. ນີ້ ຢູ່ນີ້ຈຸດເດີ່ນ ຖືວ່າບໍລິເວນນີ້ເພິ່ນກໍໄດ້ມີການຕົບແຕ່ງສວຍງາມ ຖືວ່າເຮົາກໍສາມາດມາແລ່ນມາອອກກຳລັງກາຍ ຫຼືວ່າຢູ່ໃນຈຸດນີ້ແຫຼະ ກໍມີຫຼາຍຄົນຢູ່ ເຊິ່ງເປັນຈຸດສູນລວມທີ່ວ່າມີຜູ້ຄົນມາເລາະມາທ່ຽວ. ໃນສ່ວນເດີນທາງເບື້ອງໜ້ານີ້ກໍຈະເປັນອີກໜຶ່ງຈຸດ ກໍຈະເປັນບ່ອນຂາຍເຄື່ອງ. ໂອ້ ຄົນນີ້ຖືວ່າສ່ຳກັບຍົກຕະຫຼາດເສື້ອຜ້າມາຢູ່ນີ້ນະຜູ້ຊົມ ໃນມື້ງານບຸນຫັ້ນນະ ເຄື່ອງກໍໄດ້ຂາຍດີດີ. ເຫັນບໍ່ ມາສັງເກດເບິ່ງ ຖ້າມາປຽບທຽບແລ້ວ ໃນມື້ປົກກະຕິນີ້ເກືອບບໍ່ມີຮອດຄົນມາຍ່າງມາເລາະ ຜູ້ຊົມເອີຍ ແຕກຕ່າງກັນປານຟ້າກັບດິນ. ພຸ້ນ ໄປເບິ່ງຈຸດນັ້ນ ເຂົາເຈົ້າເຕະໝາກກະຕໍ້ ໄປເບິ່ງໃກ້ໆ. ນີ້ກໍຖືວ່າຊ່ອງວິຖີລາວທົ່ວໄປ ກໍໄດ້ເກັບພາບລວມເປັນບັນຍາກາດມາໃຫ້ຜູ້ຊົມໄດ້ຮັບຊົມນັ້ນເອງ. ໄປເບິ່ງໃກ້ໆພຸ້ນ ເຂົາເຕະໝາກກະຕໍ້ຢູ່ຂ້າງວັດ ເຂົາເຈົ້າເຕະທຸກມື້ເດີ ທີ່ໃຜຢາກມາຊົມກໍມາຊົມໄດ້. ເຕະຢູ່ຫັ້ນທຸກມື້ມາຫຼາຍປີແລ້ວແຫຼະ. ບັດນີ້ຈະຍ່າງໄປເບິ່ງໃກ້ໆກ່ອນ ໄປເບິ່ງຈັກຄາວຈັກເລັກຈັກນ້ອຍ ກໍຖືວ່າຈຶ່ງຈະເຫັນເຂົາຫຼິ້ນເກັ່ງສ່ຳໃດ. ສ່ວນຫຼາຍແມ່ນເລື່ອງເຕະເອົາເງິນຫັ້ນແຫຼະ ຂອງໄວໜຸ່ມຈົນຮອດຜູ້ອາວຸໂສ ບໍ່ມີແຕ່ໄວໜຸ່ມ ມີທັງອາວຸໂສພ້ອມຢູ່ໃນຈຸດນັ້ນ. ນີ້ກໍຈະເປັນທາງເຂົ້າ ເປັນທາງເຂົ້າ ເປັນວັດທາດຫຼວງໃຕ້ ຢູ່ໃນຈຸດນີ້ ທີ່ເຫັນຢູ່ໃນນັ້ນກໍຈະເປັນສາລາສາມັກຄີທຳທີ່ຕິດກັບ ອັນນ່າ ທາດຫຼວງນັ້ນເອງ. ໃນສ່ວນອອກໄປພຸ້ນກໍຈະເຫັນຈະເປັນ ອັນນ່າ ທາດຫຼວງວິວໂຮເທວ ຈະຢູ່ຈຸດເບື້ອງນັ້ນ. ລົງໄປລຸ່ມອີກກໍຈະເປັນ ອັນນ່າ ດີມາດ ຢູ່ສ່ວນນັ້ນກໍຖືອີກໜຶ່ງຈຸດສູນກາງທີ່ຢູ່ໃນນະຄອນຫຼວງວຽງຈັນນີ້ ກໍຈະມີຫ້າງຮ້ານສັບພະສິນຄ້າຫຼາຍເກີດຂຶ້ນພໍສົມຄວນ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ໄປເບິ່ງ ໂອ້ ເຕະດ່ຽວເດ້ນີ້ ໄປເບິ່ງໃກ້ໆກັນ. ດ່ຽວບໍ? ໂອ້ ຄູ່ ເຕະຄູ່ ເຕະຄູ່ ຜູ້ຊົມ ນີ້ ເຕະທຸກມື້ ເກັ່ງແຫຼະ ເຕະທຸກມື້. ເບິ່ງໃກ້ ໂອ້ 2 ຕໍ່ 1 ເບິ່ງຜູ້ຊົມ 2 ຕໍ່ 1 ເດີ່ນນີ້ ສ່ວນເດີ່ນລຸ່ມແມ່ນ 3 ຕໍ່ 3. ອ້າວ 2 ຕໍ່ 1 ຕຶບ. ຕຶບ. 2 ຕໍ່ 1 ສ່ວນເດີ່ນລຸ່ມຈະເປັນ 3 ຕໍ່ 3 ມີສາມເດີ່ນຜູ້ຊົມ ມາເບິ່ງ ເຕະທຸກມື້. ຕິດກັບກຳແພງບ້ານວັດຫຼວງໃຕ້ນີ້ ເຫັນຢູ່ໃນນີ້. ໂອ້ ນີ້ຂ້າພະເຈົ້າຈະຍ່າງເລາະໄປທາງເບື້ອງນີ້ ເບິ່ງແຕ່ລະເດີ່ນແຕ່ລະຈຸດກ່ອນ. ອໍ ຄັກແລ້ວ. ພໍໄດ້ເບິ່ງໄດ້ຊົມ ຜູ້ຊົມເອີຍ ກະງານກິລາເປັນຢາດີວິເສດຕໍ່ສຸຂະພາບ. ນີ້ 3 ຕໍ່ 3 ເດີ່ນນີ້. ອີກໜຶ່ງບັນຍາກາດ ຊ່ອງວິຖີລາວທົ່ວໄປກໍໄດ້ເກັບພາບແບບຊີ້ແຫຼະ ໃນແຕ່ລະວິດີໂອ ຄືວ່າເປັນການນຳສະເໜີວິຖີລາວທົ່ວໄປຢູ່ໃນເມືອງໃຫຍ່ ແລະກໍຢູ່ໃນຕ່າງແຂວງ ຖ້າມີໂອກາດໄດ້ໄປເລາະ. ຕຳ ອອກເດີ່ນໄປລະ. 3 ຕໍ່ 3 ຖືວ່າຕອນຍັງເປັນໄວລຸ້ນ ຕອນຮຽນຢູ່ມັດທະຍົມຕອນຕົ້ນຕອນປາຍ ກໍຂ້າພະເຈົ້າກໍເປັນຜູ້ໜຶ່ງໄດ້ທີ່ມັກເຕະໝາກກະຕໍ້ເຊັ່ນກັນ ແຕ່ວ່າມາຮອດປັດຈຸບັນນີ້ກໍບໍ່ເຕະລະ ປະດົນລະ ບໍ່ມີເຫື່ອມີແຮງຄືໄວລຸ້ນລະ ຜູ້ຊົມເອີຍ ກໍມີແຕ່ວ່າຍ່າງເລາະອອກກຳລັງກາຍທີ່ເຫັນຢູ່ໃນນີ້. ຢາກເຫັນລູກກຸບຂອງເພິ່ນ ບໍ່ເຫັນຕອນນີ້ ຢາກເບິ່ງລູກກຸບຂອງເພິ່ນແບບຈຳໆ. ໄປ ເບິ່ງເດີ່ນຕໍ່ໄປ ເດີ່ນຕໍ່ໄປກໍຈະເປັນ 3 ຕໍ່ 3 ຄືກັນ. ເປັນຕາມ່ວນເດ້ຜູ້ຊົມ ເບິ່ງເຂົາເຈົ້າເຕະກໍດີ ແຕ່ວ່າບັດເຮົາໄປເຕະແລ້ວເມື່ອຍ ບໍ່ໄດ້ເຕະດົນເລີຍ ແຕ່ວ່າເຕະຕະຫຼອດກໍບໍ່ໄດ້ເມື່ອຍແລ້ວ ຖືວ່າເປັນການອອກກຳລັງກາຍ ຝຶກກ້າມຂາກ້າມແຂນໄປນຳ. ນີ້ເດີ່ນທີ 3 ເດີ່ນທີ 3 ກໍຈະມີເຕະຄູ່ກັນລະຫວ່າງ 3 ຕໍ່ 3. ມາຊົມ ມາເບິ່ງ ມາຊົມ ມາເຊຍໄດ້ ມາເບິ່ງເຂົາເຈົ້າເຕະທຸກມື້ໃນຍາມຫົວແລງ ໄດ້ເຫັນຢູ່ໃນນີ້ ຢູ່ຕິດກັບກຳແພງວັດບ້ານທາດຫຼວງໃຕ້ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ໃຜລັອກໄດ້ກໍໄດ້. ຕົ້ນ ເດີ່ນທີ 2 ໂອ້ ຍາດກັນຕໍ່ນີ້ ຮັບລູກກຸບໄດ້ແລ້ວ. ມາເບິ່ງຈຸດເຊິ່ງນີ້ຈັ່ງຊິເຫັນດີນີ້. ປຶບ ປຶບ ປຶບ. ເບິ່ງໄປເບິ່ງມາກໍມ່ວນເດ້ຜູ້ຊົມເອີຍ ແຕ່ຊິໄປເຕະນີ້ທຳອິດກໍຈະເມື່ອຍເດ້ ຖ້າວ່າເຮົາໄດ້ຝຶກຕະຫຼອດນີ້ກໍຊິບໍ່ມີບັນຫາເລື່ອງງານກິລາ. ເອີບ ຂ້າມ ປຶ້ມ ສັກ. ມ່ວນ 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 ມ່ວນ. ກຸບ. ມາເບິ່ງເດີ່ນທີ 2 ຕໍ່ ເດີ່ນກາງນີ້ ຄືວ່າຍັງບໍ່ທັນຈົບເກມເທື່ອ ຕອນນີ້ຍັງບຸກໜັກ ບຸກໜັກ ເອີບ ກຸບ. ປັບ ເຢິບ ເຢິບ ເອົາ ເສື້ອສີຂຽວ ເຮັດ ເສື້ອສີແດງຮັບບໍ່ຢູ່. ຖືວ່າເປັນອັນການຕໍ່ອອກເດີນ. ເບື່ອແຕ່ຊິເບິ່ງຜູ້ຊົມເອີຍ. ກຸບ ມາ ໂອ້ ສຸດຍອດ. ເບິ່ງໄປເບິ່ງມາເພີນໄປ ເບິ່ງໄປເບິ່ງມາມ່ວນໄປເດ້. ມາເຊຍກິລາຢູ່ໃນນີ້. ປຶບ ແກ້ເກມ ເອົາ ແກ້ເສື້ອ ເຮັດ ຈຸບ ຮຽບຮ້ອຍ. ຢູ່ນີ້ ຢູ່ໃກ້ກັບທາດຫຼວງນີ້ ທີ່ເຫັນຢູ່ກິນນີ້ ຈອມທາດຫຼວງຫຍັງ ຜູ້ຊົມເຫັນບໍ່? ໃກ້ໆນີ້ ກໍຖືວ່າຫຼາຍຄົນກໍຮູ້ແຫຼະ ຄຸ້ນໆລະ ຢູ່ໃນທາດຫຼວງວຽງຈັນ ເຫັນບໍ່? ເຫັນຈອມທາດເປິງເຈິງຢູ່. ອຶບ ຮຽບຮ້ອຍ. ເອົາ ເບິ່ງທັງສອງເດີ່ນເລີຍຜູ້ຊົມເອີຍ ທັງເດີ່ນເບື້ອງຊ້າຍເບື້ອງຂວາ. ລູກແນວໃດອັນນີ້? ລະມັດລະວັງລົດໄປນຳຜູ້ຊົມ. ໂອ້ ລະວັງລົດໄປນຳ ຢູ່ຈຸດນີ້ ລົດໄປໆມາໆ ຢ້ານລົດ. ໄປ ບັດນີ້ກໍຈະພາຜູ້ຊົມເຂົ້າໄປໃນເດີ່ນວັດພຸ້ນ. ນັ້ນກໍເປັນອັນນ່າ ຫອມປາກຫອມຄໍທີ່ພາຜູ້ຊົມມາຮັບຊົມກິລາໝາກກະເຕາະນີ້ ເຂົາເຈົ້າເຕະຢູ່ນີ້ ວັນຈັນຫາວັນອາທິດ ເຕະທຸກມື້ ຖ້າຝົນບໍ່ຕົກ. ຖ້າຝົນຕົກເຂົາເຈົ້າກໍບໍ່ໄດ້ມາເຕະກັນເອງ. ມາຮັບຊົມຮັບເບິ່ງໄດ້ຍາມຫົວແລງ ພາຍຫຼັງເລີກວຽກເລີກງານ. ນີ້ຈະມີຢູ່ສາມເດີ່ນໃຫ້ເຂົາເຈົ້າເຕະຢູ່ນີ້. ໄປ ບັດນີ້ຈະເຂົ້າໄປເບື້ອງໃນວັດພຸ້ນບັດນີ້. ກໍຖືວ່າຢູ່ໃນວັດນີ້ເພິ່ນກໍໄດ້ມີການສູດປະລິດຕະມົງຄຸນ ຊ່ວງໃນມື້ນີ້ເປັນມື້ວັນສິນ. ເຫັນເຂົາເຈົ້າຂາຍໝາກເບັງ. ນີ້ເຂົ້າມານີ້ກໍຈະເປັນເບື້ອງທາງໜ້ານີ້ກໍເປັນອັນນ່າ ສາລາສາມັກຄີທຳນັ້ນເອງ. ນີ້ທີ່ຂຶ້ນກັບບ້ານວັດທາດຫຼວງໃຕ້ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ກໍມາສັງເກດໃນຜູ້ຊົມ ກໍຈະມີອັນນ່າ ທາງຂຶ້ນ ສັງເກດແຕ່ລະຈຸດແຕ່ລະວັດນີ້ ເພິ່ນກໍຈະເຮັດຫົວພະຍານາກນີ້ ເຮັດສວຍງາມໄດ໋. ຖືວ່າເປັນສີໄມ້ລາຍມືນັກປະຕິມາກຳທີ່ວ່າໄດ້ເຮັດໄວ້ໃຫ້ໄດ້ຊົມໄດ້ເບິ່ງນີ້ເອງ. ຖືວ່າເປັນອີກໜຶ່ງຈຸດທີ່ວ່າເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳນັ້ນແຫຼະ. ເຫັນບໍ່ ມາຊຸດນີ້ກໍຖືວ່າໄດ້ຍິນສຽງຄູບາເທດແຫຼະ ເພາະວ່າຢູ່ໃນຊ່ວງເຂົ້າພັນສາເດ້. ຈຸດນີ້ກໍຈະເປັນພະປະຈຳວັນເສົາ ເປັນພະປະຈຳວັນເສົາ. ເພິ່ນເຮັດອ້ອມຮອບນີ້ເລີຍ ເຮັດອ້ອມຮອບອັນນ່າຕົ້ນໂພນີ້ ເຫັນບໍ່? ໂອ້ ບັດນີ້ຈະລົງໄປລຸ່ມພຸ້ນແຫຼະ ລົງໄປຮອດອັນນ່າ ຈຸດພະນອນນີ້ ຖືວ່າເປັນພະໜຶ່ງໃຫຍ່ທີ່ຢູ່ໃນວັດທາດຫຼວງນີ້ເອງພຸ້ນ. ກໍຖືວ່າເປັນຄູບາເພິ່ນເທດຢູ່ໃນສິມ ຢູ່ໃນສິມເບື້ອງນີ້. ປົກກະຕິແລ້ວເພິ່ນປິດແລ້ວເດ້ ກໍຖືວ່າມື້ນີ້ກໍເປັນມື້ວັນສິນ ກໍເລີຍວ່າມາຖືກຊ່ວງຈັງຫວະເພິ່ນເທດຢູ່ໃນປັດຈຸບັນນີ້. ໂອ້ ຈຸດບ່ອນນີ້ເພິ່ນໄດ້ມີການປັບ ເພິ່ນປັບພື້ນທີ່ແລ້ວເດ້ ເພິ່ນຈະມີການ ອາດຈະເທເປັນເດີ່ນບໍ ຫຼືວ່າແບບໃສ? ມາແຕ່ລະເທື່ອຈຸດນີ້ຈະເປັນປ່າ ເປັນຕົ້ນໄມ້ຢູ່ໃນຈຸດນີ້ນີ້. ບັດນີ້ເພິ່ນມ້າງອອກໝົດລະ ເພິ່ນອາດຈະມີການປັບເປັນເດີ່ນບໍ ຫຼືວ່າຈະເຮັດກໍ່ສ້າງຫຍັງຂຶ້ນ ກໍມີຕິດຕາມຕໍ່ໄປ. ຊ່ອງວິຖີລາວທົ່ວໄປກໍຈະໄດ້ມີການເກັບພາບມາໃຫ້ຜູ້ຊົມໄດ້ຮັບຊົມ. ອໍ ເພິ່ນປັບ ໃນໂຊນບ່ອນນັ້ນກໍຈະເປັນບ່ອນຈຸດໜຶ່ງ ເພິ່ນ ອັນນ່າ ມີພະພຸດທະເຈົ້ານີ້ ພະເຈົ້ານີ້ຢູ່ພຸ້ນ ຈະມີຫຼາຍອົງຢູ່ໃນຈຸດນັ້ນ ບໍ່ວ່າຈະເປັນພະວັນຈັນ ວັນຄານ ວັນພຸດ ພະຫັດ ສຸກ ເສົາ ອາທິດນີ້ ຄົບພຽບຢູ່ໃນຈຸດນັ້ນ. ກໍຖືວ່າເຮົາກໍ ຖ້າໄປເບິ່ງໃກ້ກໍຈະເປັນ ອັນນ່າ ຈະມີພະແຕ່ລະວັນປະຈຳວັນຫັ້ນນະ ນີ້ກໍເພິ່ນຢູ່ໃນນັ້ນ ໂດຍສະເພາະແມ່ນຍາມມື້ປີໃໝ່ລາວ ກໍໄດ້ມີການຫົດສົງພະຍາມເດືອນ 5 ນັ້ນເອງ. ໄປ ບັດນີ້ຈະຍ່າງລົງໄປບ່ອນພະເຈົ້າຢູ່ທາງເບື້ອງລຸ່ມ. ຟັງເພິ່ນເທດໄປນຳ ຜູ້ຊົມເອີຍ. ສ່ວນເບື້ອງນີ້ກໍຈະເປັນກຸຕິ ກຸຕິວັດ ເປັນບ່ອນນອນຂອງຄູບາແຫຼະ ຫຼືວ່າເຮືອນຄູບາ. ນີ້ກໍຈະເປັນ ນີ້ເພິ່ນເທດຢູ່ໃນນີ້ ຈະມີອ້າຍຈົວໃຫຍ່ເພິ່ນນະ. ສາທຸ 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 ພວກຂ້າກໍໄດ້ຖືກຈັງຫວະທີ່ມາເຫັນຄູບາເທດຢູ່ໃນ ສາທຸ ສາທຸ ມາເອົາບຸນນຳກັນເດີ ມີສະມາທິ ນັ່ງເບິ່ງທາງມີອ້າຍຈົວ. ໄປ ເດີນທາງໄປຕໍ່. ມາຮອດຈຸດນີ້ກໍຈະເປັນ ໂອ້ ແມ່ນຫຍັງອັນນີ້? ມີ ນີ້ ກໍຖືວ່າເປັນສິນໄຊສີໂຫ ໂອ້ ສິນໄຊສີໂຫສັງທອງ ກໍຖືວ່າເປັນເລື່ອງພຸ້ນໃດ ກໍເປັນນິທານເລື່ອງໃດ ທີ່ຈິງແລ້ວກໍໄປ ອັນນ່າ ອ່ານເບິ່ງໃນວາລະສານຕ່າງໆ ເພິ່ນກໍໄດ້ເຮັດ ອັນນ່າ ໄວ້ໃຫ້ຜູ້ຊົມລຸ້ນໃໝ່ ຖ້າວ່າມັກອ່ານ ດຸອ່ານ ກໍຈະເຫັນນະ ເປັນເລື່ອງນິທານ ຄັກແນ່ກໍເລື່ອງສີໂຫສັງທອງ ສີໂຫສັງທອງ ມີຊ້າງສີໂຫສັງທອງ ນີ້ ຢູ່ນີ້ເພິ່ນໄດ້ກໍ່ ຫຼືວ່າຕົບແຕ່ງເນາະ ນັ້ນຈະມີພະຍານາກສີຂຽວກ້ຽວກອດຢູ່ໃນນັ້ນເອງ ຢູ່ໃນຕົ້ນໄມ້. ໃນສ່ວນເບື້ອງທາງນີ້ກໍຈະເປັນທາດ. ໄປ ບັດນີ້ຈະເດີນທາງໄປທາງເບື້ອງນີ້ ບ່ອນທີ່ມີພະເຈົ້ານອນຢູ່ນີ້. ໂອ້ ພົບ ອັນນ່າ ຮອຍຕີນພະບາດ ນີ້ຮອຍຕີນພະບາດ ກໍຈະມີຄຳໄຫວ້ຮອຍຕີນພະບາດ ຮອຍພະບາດຫັ້ນແຫຼະ ກໍຖືວ່າມີຄຳໄຫວ້ຂອງເພິ່ນເດ້ ນັບຕັ້ງນະໂມສາມຈົບ ສຸຂະທັດຖິສັງຂາລະນາຄາລາຊາ ຈາຈິໄຕໂຄຕະມັງພຸດທະເສດຖັງ ເອກະບັບພະຕັງສຸວັນນະລາ. ສຸວັນນະຕະປະທະ ປາທະວະລັງ ທາປິຕັງອະຫັງວັນທາມິ ສີລະສາອະຫັງວັນທາມິ ສັບພະທາ ສາທຸ ສາທຸ ນະໂມທາມິ ວ່າສາມເທື່ອນີ້ ກໍຈະຖືວ່າເປັນຄວາມໄຫວ້ຮອຍພະບາດຢູ່ນີ້ເອງ. ສັງເກດນີ້ ນີ້ຮອຍພະບາດ ຜູ້ຊົມ ຢູ່ທາງນີ້ເດີ ຢູ່ທາງ ອັນນ່າ ເບື້ອງໜ້າພະໃຫຍ່ທີ່ນອນຢູ່ທາງວັດທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍຖືວ່າເປັນອີກໜຶ່ງພະທີ່ໃຫຍ່ນອນຢູ່ໃນນີ້. ນອກຈາກນັ້ນແລ້ວ ຢູ່ໃນນະຄອນຫຼວງວຽງຈັນກໍຍັງມີຫຼາຍອົງ ບໍ່ວ່າຈະເປັນຢູ່ວັດທາດຂາວກໍມີ ແລ້ວກໍຢູ່ວັດຈອມເພັດ ຫຼືວ່າຂອບເຂດຫັ້ນນະ ທີ່ໄປທາງຈິນາຍໂມ້ ກໍຈະມີພະພຸດທະຮູບອົງໃຫຍ່ຍອງໃຫຍ່ແບບຊີ້ແຫຼະ ທີ່ນອນຢູ່ໃນນັ້ນ. ໄປຮັບຊົມໄດ້ ກໍມີຫຼາຍວັດທີ່ມີພະໃຫຍ່. ສ່ວນພະນາງໃຫຍ່ນີ້ ຢູ່ວັດໄຊສະຖານກໍມີນີ້ ອົງໃຫຍ່ຫຼາຍໆອົງ ກໍຖືວ່າໄປເບິ່ງໄດ້ແຕ່ລະວັດ. ກໍສາທຸ ສາທຸ ສາທຸ ຜູ້ຂ້າກໍໄດ້ເປັນເຫັນບຸນຕາທີ່ໄດ້ມາເບິ່ງນີ້ ກໍຈະມີຄູບາ ພະສົງສາມະເນນ ແລະ ພໍ່ອອກແມ່ອອກ ບາງຄົນກໍມາຈູດທູບຈູດທຽນ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ ອະທິຖານທີ່ຕົວເອງສ້າງໄວ້ ກໍວ່າໃຫ້ສົມດັ່ງປາດຖະໜາ ກໍແລ້ວແຕ່ຄວາມເຊື່ອຂອງສ່ວນບຸກຄົນ. ບາດນີ້ຈະຍ່າງໄປເບິ່ງພະອໍລະຫັນ ນີ້ກໍຖືວ່າເກີດມີສິ່ງໃໝ່ທີ່ເກີດຂຶ້ນຢູ່ໃນ ອັນນ່າ ວັດທາດຫຼວງໃຕ້ນີ້ທ່ານຜູ້ຊົມ. ໃນເມື່ອກ່ອນຫັ້ນ ຢູ່ໃນຈຸດນີ້ນີ້ເນາະ ຈະບໍ່ມີພະອໍລະຫັນ ພະອໍລະຫັນທັງຫ້າເນາະ ນີ້ ພະອໍລະຫັນທີ່ນັ່ງອ້ອມຢູ່ນັ້ນ ເປັນພະຈາກພະອໍລະຫັນທີ່ວ່າ ທີ່ຈິງແລ້ວເພິ່ນຫຼໍ່ເປັນອັນນະ ຮູບປັ້ນຈຳລອງເນາະ ພະອໍລະຫັນ ຜູ້ໃດເພິ່ນເອົາຂຶ້ນໄດ້ ຕົ້ນສະບັບແທ້ເພິ່ນເອົາມາແຕ່ປາກເຊ ເພາະວ່າຕອນເພິ່ນເຮັດອັນນະ ຕິດຕັ້ງນີ້ ຂ້າພະເຈົ້າກໍເຄີຍໄດ້ມາດົນເຕີບແລ້ວແຫຼະ. ຕິດຕັ້ງນີ້ຈະເປັນພະອໍລະຫັນ ອັນນີ້ຮູບປັ້ນຈຳລອງພະອໍລະຫັນ ອົງທີໜຶ່ງຊື່ວ່າ ພະອັນຍາໂກນທັນຍະເຖ ນີ້ເຈົ້າສັດທາສ້າງເປັນຄອບຄົວຂອງບຸກຄົນນະ ແຕ່ 2025 ເດືອນກັນຍາ 2025 ນີ້ບໍ ຕອນນີ້ກໍເດືອນ 8 ແລ້ວເດ້ ກໍເກືອບຮອບປີລະ. ນີ້ກໍຈະເປັນອົງທີສອງ ຊື່ວ່າ ພະພັດທິຍະເຖ ນີ້ກໍຖືວ່າເວົ້າຂັດໆໄດ້ໜ້ອຍໜຶ່ງນະຜູ້ຊົມເອີຍ ຕ້ອງໄດ້ຝຶກໄດ້ເວົ້າ ເພາະວ່າເປັນຄຳພາສາບາລີ ຖືວ່າເຮົາຈະວ່າຂັດຫັນລີ້ນແດ່ຈັກໜ້ອຍ. ນີ້ກໍຈະເປັນຮູບປັ້ນຈຳລອງພະອໍລະຫັນອົງທີສາມ ນັ້ນຊື່ວ່າພະວັບປະເຖ ນີ້ພະວັບປະເຖ. ຕໍ່ມາກໍຈະເປັນອົງທີສີ່ ອົງທີສີ່ກໍຄືຮູບປັ້ນຈຳລອງພະອໍລະຫັນອົງທີສີ່ ຊື່ວ່າພະມະຫານາມະເຖ ອົງທີສີ່. ແລ້ວກໍອົງສຸດທ້າຍທີ່ວ່າເປັນພະອໍລະຫັນ ນີ້ກໍຈະເປັນພະອໍລະຫັນທີ່ມີຊື່ວ່າພະອັດສະສິເຖ ນີ້ ຫາເພິ່ນກໍນັ່ງອ້ອມຢູ່ນີ້ ແລ້ວກໍກາບໄຫວ້ສັກກາລະບູຊາທີ່ພະເຈົ້າຢູ່ໃນແຫ່ງນີ້ເອງ. ນີ້ກໍຖືວ່າອົງນີ້ຈະເປັນອັນນາ ເທດໂປດພະປັນຈະວະດີ ຮູບປັ້ນຈຳລອງພະພຸດທະເຈົ້າ ເທດສະໜາສອນພະເປັນຈະວະຄີທັງຫ້າ. ອໍ ເຫັນບໍ່ ພະນີ້ຜູ້ຊົມເອີຍ ນີ້ທີ່ເຫັນຢູ່ໃນນີ້ນະ ເພິ່ນວ່າດ້ວຍພະພຸດທະເຈົ້າເທດສະໜາສອນພະປັນຈະວະຄີທັງຫ້າ. ທີ່ຈິງເຮົາກໍຕ້ອງໄດ້ໄປແຕກອີກເດ້ນີ້ ຈະແປວ່າພະປັນຈະວະຄີທັງຫ້ານີ້ ກໍຜູ້ໃດຮູ້ກໍສາມາດສະແດງຄວາມຄິດເຫັນໃຕ້ວິດີໂອນີ້ໄດ້ເດີ. ຂ້າພະເຈົ້າກໍບໍ່ໄດ້ສຶກສາລົງເລິກວ່າທຸກຢ່າງນີ້ທີ່ເພິ່ນຂຽນນີ້ນະ ພະປັນຈະວະຄີທັງຫ້ານີ້ ຈະຕີຄວາມໝາຍອອກໄປອີກເດ້ຜູ້ຊົມເອີຍ. ນີ້ແຫຼະ ກໍຖືວ່າມາຮັບຊົມຮັບເບິ່ງ ມາກາບມາໄຫວ້ກໍໄດ້ບໍ່ເປັນຫຍັງ ຢູ່ທີ່ວັດທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ນີ້ກໍຖືວ່າຊ່ອງວິຖີລາວທົ່ວໄປກໍໄດ້ເກັບພາບບັນຍາກາດໃນຍາມຫົວແລງ ຄືທີ່ເຫັນຢູ່ໃນນີ້ແຫຼະ. ບາດນີ້ກໍຈະໄດ້ເດີນທາງອອກໄປທາງເບື້ອງນີ້ບາດນີ້ ພຸ້ນ ອອກໄປພຸ້ນແລ້ວກໍຈະໄດ້ເດີນທາງກັບບ້ານ. ໃນຊ່ອງວິຖີລາວທົ່ວໄປກໍຖືວ່າໄດ້ເກັບພາບ ມາອັບເດດອັນນາ ວັດທາດຫຼວງໃຕ້ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ ມາຮັບຊົມ. ມື້ນີ້ກໍເປັນວັນທີ 22 ເດືອນ 8 ປີ 2026 ກໍຖືວ່າໄດ້ມີການປັບປ່ຽນແປງຫຼາຍເຕີບ ເພາະວ່າມາສັງເກດເດີ່ນເພິ່ນນີ້ ກໍຖືວ່າແຜນອະນາຄົດເພິ່ນອາດຈະເຮັດເດີ່ນຈອດລົດ ຫຼືວ່າອາດຈະເປັນຕັ້ງແນວໃດແນວໜຶ່ງ ກໍບໍ່ຊາບ ມີແຕ່ວ່າເບິ່ງ ຕິດຕາມຕອນຕໍ່ໄປ. ນີ້ມາຮອດຈຸດນີ້ ເພິ່ນກໍຈະເປັນຈຸດໜຶ່ງທີ່ວ່າມີພະພຸດທະເຈົ້າທີ່ເພິ່ນປະຕິສັງຂອນຢູ່ໃນຈຸດນີ້. ນີ້ກໍມີພະຫຼາຍອົງ ບໍ່ວ່າຈະເປັນ ນີ້ຈະເປັນ ທີ່ເຫັນນີ້ຈະເປັນພະປະຈຳວັນພຸດ ຈະມີຊ້າງມີລີງນີ້ ສັງເກດເພິ່ນນັ່ງຢູ່ໃນນັ້ນ ແລ້ວກໍແບມື ຄວ່ຳມື ນີ້ເປັນພະວັນພຸດຕອນກາງຄືນ ທີ່ຖືໂອ ບໍ່ແມ່ນ ຂໍໂທດ ທີ່ຖືຂັນ ຖືບາດ ໂອ້ຍເນາະ ຖືບາດຢູ່ຫັ້ນກໍຈະເປັນພະປະຈຳວັນພຸດຕອນກາງເວັນ ທີ່ມີທ້ອງໃຫຍ່ໆ ກໍເປັນພະສັງກະຈາຍນັ້ນເອງ. ໃນສ່ວນເບື້ອງນີ້ກໍຈະເປັນ ອອກໄປນີ້ກໍຈະເປັນພະປະຈຳວັນອັງຄານທີ່ເປັນພະນອນຢູ່ໃນນັ້ນ. ພະແຕ່ລະອົງນີ້ກໍມີຊື່ຂອງເພິ່ນແຫຼະ. ໃນພະທີ່ຊູມືຂຶ້ນກໍຈະເປັນພະວັນຈັນ ສ່ວນເບື້ອງຫຼັງຫັ້ນເປັນພະປະຈຳວັນສຸກນີ້ ໃຊ້ມືຄຸມສ່ວນລຸ່ມ. ສ່ວນທີ່ພະທີ່ມີພະຍານາກຫ້າຫົວຢູ່ເທິງ ເຈັດຫົວຢູ່ໃນສ່ວນເທິງຫັ້ນ ນັ້ນກໍຈະເປັນພະປະຈຳວັນເສົານັ້ນເອງ. ພະແຕ່ລະອົງກໍຈະມີຊື່ຂອງເພິ່ນ. ໄປ ບັດນີ້ກໍຈະໄດ້ເດີນທາງອອກ. ອໍ ໄປເບິ່ງເພິ່ນຕັດໄມ້. ໂອ້ ນີ້ໄປເບິ່ງນີ້ ເພາະວ່າເພິ່ນຈະເຮັດຫຍັງ ມີແຜນອັນນາ ຮ່ວມເປັນເຈົ້າພາບສັດທາຟື້ນຟູ ໂອ້ ຂະຫຍາຍເດີ່ນວັດ ຖືວ່າຟື້ນຟູຂະຫຍາຍເດີ່ນວັດ ຜູ້ຊົມ ກໍຖືວ່າເພິ່ນເຫັນຢູ່ໃນນີ້ ຖ້າວ່າຄອບຄົວໃດມີຈິດໃຈເຫຼື້ອມສັດທາ ຢາກມາເຮັດບຸນເຮັດທານ ກໍສາມາດເຂົ້າມາບໍລິຈາກເຮັດບຸນເຮັດທານທີ່ເພິ່ນມີປ້າຍຢູ່ໃນນີ້ ນີ້ເຫັນບໍ່? ເຊິ່ງສັດທາແມັດກະເດລະ 315,000 ຫຼືຕາມກຳລັງສັດທາເດີ ເພິ່ນຂຽນຢູ່ໃນນັ້ນ ແລ້ວແຕ່ສັດທາ ເພິ່ນຂຽນແມັດກະເດໜຶ່ງ ຄືວ່າເປັນລາຄາຂອງກະໂຫຼ ທີ່ວ່າເພິ່ນຈະມາປູພື້ນນີ້ ນີ້ ສັງເກດ ເນື້ອທີ່ 3,000 ຕາແມັດກະເດ ມູນຄ່າກໍ່ສ້າງແມ່ນ 945 ລ້ານກີບ ສັດທາແມັດກະເດລະ 315,000 ກີບ ຫຼືວ່າຕາມກຳລັງສັດທາ ບໍ່ໝາຍຄວາມວ່າເຮົາຈະຈ່າຍສ່ຳນັ້ນເນາະ ແຕ່ວ່າເພິ່ນແຈ້ງໃຫ້ຮູ້ວ່າລາຄາແມັດກະເດໜຶ່ງເທົ່ານັ້ນ ແຕ່ວ່າເຮົາຈະຈ່າຍເກີນນັ້ນ ຫຼືວ່າຫຼຸດນັ້ນກໍບໍ່ມີບັນຫາ ກໍແລ້ວແຕ່ສັດທາ ເພິ່ນກໍບໍ່ໄດ້ວ່າບັງຄັບ ເພິ່ນຂຽນຢູ່ໃນນີ້ ໃນສ່ວນນີ້ເພິ່ນກໍຈະເຮັດເປັນຂະຫຍາຍເດີ່ນວັດຊື່ໆ ຄິດວ່າເພິ່ນຈະເຮັດ ເຮັດກຸຕິບໍ ຫຼືວ່າແນວອື່ນນະ ຈະບໍ່ເຮັດແຫຼະ ເພາະວ່າເປັນແບບນີ້ ຖ້າວ່າຂະຫຍາຍຈຸດນີ້ແລ້ວ ແລ້ວກໍຈະກວ້າງຂວາງຂຶ້ນຕື່ມແຫຼະ ຍາມບຸນ ໂດຍສະເພາະຍາມບຸນ ພິເສດສຸດແມ່ນມື້ບຸນທາດຫຼວງນະ ເຕັມໝົດນະ ຢູ່ໃນເດີ່ນນີ້ ມີຜູ້ຄົນເຂົ້າມາຂາຍເຄື່ອງຂາຍຫຍັງຢູ່ໃນນີ້ ກໍເປັນອີກໜຶ່ງບັນຍາກາດທີ່ວ່າ ຊ່ອງວິຖີລາວທົ່ວໄປກໍເຄີຍໄດ້ອັບເດດມາໃຫ້ຜູ້ຊົມໃນແຕ່ລະໄລຍະຢູ່ ກໍສາມາດໄປຮັບຊົມຍ້ອນຫຼັງໄດ້ຄືກັນ. ຕັດ ເພິ່ນຕັດຕົ້ນໄມ້. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ ມາຮອດນີ້ຂໍລາໄປກ່ອນ.